ບໍ່ໄດ້ເອົາແຮງວ່າຊິໄປຖ່າຍໃຫ້ ແຕ່ວ່າຝົນຕົກແບບເຂົ້າພະລັງ. ເອົ້າ ຝົນຕົກຄັ້ງແລກເດ້ ມັນ ໂອ້ ມັນເປັນຮີດເດ້ ບໍ່ ມັນເປັນຮີດແບບ ຝົນຕົກກໍຄະລຳອີກ ແບບມັນຕົກຄັ້ງແລກເລີຍຫັ້ນນະ ແບບ ຝົນຕົກຄັ້ງແລກ ມັນປຽກອັນນັ້ນເດ້ ແບບເຮົາຖາງໄຮ່ຫັ້ນເດ້ ມັນກໍປຽກພວກທີ່ວ່າຕົ້ນໄມ້ທີ່ເຮົາຖາງ ຄະລຳ ຝົນຕົກຄັ້ງແລກນີ້ຄືຄະລຳທາງນີ້ເນາະ ຕົກຄັ້ງແລກຄື ຕົກຄັ້ງແລກຂອງປີເລີຍ ຂອງປີນີ້ເນາະ. ໂດຍ ອໍ ເຮົາກໍເລີຍຄະລຳ ຄະລຳ ຖ້າຕົກອີກມື້ອື່ນແມ່ນໄປໄດ້ບໍ່? ໄປໄດ້. ໄປກໍແມ່ນຂີ້ຄ້ານ ມີແຕ່ອັນດຽວນີ້ບັດນີ້ເນາະ. ໂອ້ ເນາະ ຈວດຈາດອີ່ຫຼີນີ້ ມາມື້ວານນີ້ໄມ້ກໍໄດ້ ມາມື້ນີ້ເລົາຈົນຊິແລ້ວເລີຍເນາະ. ໂທ້ ພີ່ນ້ອງເອີຍ ຈັກຕົ້ນເນາະ ຫົກຕົ້ນບໍ່ ເສົາ. ຄຶ້ມຟ້າຄຶ້ມຝົນ ຝົນຕົກລິນແດ່ໆໜ້ອຍໆ ມື້ນີ້ພີ່ນ້ອງເອີຍເນາະ. ຖືວ່າຮື້ຖອນຮຽບຮ້ອຍເນາະ ມີແຕ່ວ່າລໍປັບໜ້າດົງໜ້າດິນເດ້ເນາະ. ໂອ້ ນັ່ງຜິງໄຟຢູ່ທາງນັ້ນກໍໄດ້ເນາະ. ອາກາດມັນຢາກເຢັນໆແດ່ມື້ນີ້ພີ່ນ້ອງເອີຍ. ເອົາ ເປັນຈັ່ງໃດພີ່ນ້ອງເອີຍ ທາງນີ້ເນາະ. ສະບາຍດີເດີເນາະ ສະບາຍດີລະ. ໂທ້ ນອນກະຕູບນ້ອຍນີ້ບໍ່ເຈົ້ານະ? ຮະ? ນອນຢູ່ໃສ? ນອນເຮືອນໝູ່ວ່າ ອັນນີ້ໄວ້ດູ ນີ້ໆໆເນາະ. ບໍ່ໄດ້ນອນນີ້ບໍ່ຊັ້ນ? ຄິດວ່ານອນນີ້ ນອນຈັກຄົນ? ໃຜນອນນີ້ນະ? ສາມ ສາມຄົນ. ໂດຍ ໃຜແດ່ ໃຜແດ່? ໝູ່ ໝູ່ ໝູ່ຂ້າງຫຼັງຂ້ອຍ ບໍ່? ເນາະ ໃຜ ມາພີ້ ມາພີ້. ໃຫ້ຈັບກ້ອງບໍ່? ຮະ? ໃຫ້ຈັບກ້ອງບໍ່? ເປັນໄດຄືວ່າໃຫ້ຈັບກ້ອງບາດນີ້? ເອົ້າ ບໍ່ໄດ້ມາລອງນອນນຳເພິ່ນບໍ່? ຮະ? ເອົາ ເພິ່ນມ້າງອອກແລ້ວນີ້ເນາະ. ບໍ່ໄດ້ມ້າງ ແຕ່ວ່າລາວອັນນັ້ນເລີຍ ຮະ? ລາວໄວ້ນັ້ນເລີຍ ລາວບໍ່ໄດ້ມ້າງ. ບໍ່ໄດ້ມ້າງບໍ່? ໃສເພິ່ນໄວ້ໃນໃດນະ? ເດ້ ເອົາ ຫຍັບເຂົ້າໄປຊື່ໆ. ໂອ້ຍ ລາວນອນຈັກຄົນເກາະ? ໄປນະ ໄປ ສາມ ແມ່ ແມ່ ແລ້ວກໍນ້ອງລາວອີກສອງ ນ້ອງສອງ. ອັນນີ້ໄປນອນເຈົ້າບໍ່? ອໍ ນອນນຳກັນເນາະ. ຫາກັນສອງຄືນນີ້ບໍ່? ຄືນແລກບໍ່? ລາວນອນຕະຫຼອດ. ລາວນອນຕະຫຼອດບໍ່? ອໍ ເພາະປົກກະຕິລາວກໍບໍ່ໄດ້ນອນຢູ່ຫັ້ນຢູ່ແລ້ວ. ລາວນອນເຮືອນຂ້ອຍ ເພາະວ່າເຮືອນລາວມັນຈະເຕັມເດ້. ມີອ້າຍມີລາວກໍ ເພາະວ່າມັນລຽງແຖວກັນເບິດເລີຍເນາະ ມັນກໍບໍ່ໄຫວແລ້ວ. ມັນກະຕ້ອງມານອນຢູ່ພີ້ລະ ສ່ວນຫຼາຍຜູ້ຍິງນີ້ຊິອັນວ່າມານອນນຳເຮືອນໝູ່ເຮືອນຍາດພີ່ນ້ອງເນາະ. ກໍບໍ່ເຊີງແບບນັ້ນ ແຕ່ວ່າແບບລາວຫັ້ນ ແບບເຮືອນລາວແບບບໍ່ມີໝ່ອງນອນ ແບບຜ້າຫົ່ມອີ່ຫຍັງກໍມັນບໍ່ຢາກພໍຫັ້ນນະ. ລາວກໍເລີຍມານອນກັບນ້ອງຂ້ອຍອີກ. ໂດຍ ໂດຍ. ອໍ ບໍ່ໄດ້ນອນເຈົ້າບໍ່? ນອນນ້ອງບໍ່? ບໍ່ໄດ້ນອນເດ້. ອັນນີ້ໝ່ອງໜຶ້ງເຂົ້າລາວເດ້ເນາະ. ຂອງລາວກໍມີເທົ່ານີ້ແຫຼະຫວາ? ແມ່ນ. ອັນວ່າຍ້າຍມາຫັ້ນນະ ກໍມີເທົ່ານີ້ຫັ້ນແຫຼະ ຕາມອ້າຍເຫັນນີ້ນະ. ເສື້ອຜ້າອີ່ຫຍັງ ຜ້າຫົ່ມກໍມີແຕ່ສ່ຳນີ້ຫັ້ນແຫຼະ. ມັນບໍ່ໄດ້ມີຫຼາຍ. ບໍ່ໄດ້ມີຫຍັງເລີຍເນາະ. ໂດຍ. ຢູ່ແບບວ່າງເປົ່າ ວ່າງ່າຍເນາະ ບໍ່ມີຫຍັງເລີຍ. ຊ່າງເພິ່ນຫາກເລີ່ມມື້ນີ້ບໍ່? ເລີ່ມແຕ່ເຊົ້ານີ້. ຫາກເລົາໄມ້ເນາະ. ໂດຍ. ມາສົ່ງວານນີ້ໄມ້ ວັບມາແລ້ວກໍຊ່າງເພິ່ນລຸຍຕໍ່ເລີຍເນາະ. ຊ່າງໃນບ້ານເລີຍເນາະ. ໂດຍ ຊ່າງໃນບ້ານນີ້ແດ່ ແລ້ວກໍບ້ານແກ້ງຫຼວງນີ້. ໃຄຢູ່ດອກ ບໍ່ເຫິງດອກ ບໍ່ເຫິງກໍແລ້ວແຫຼະເນາະ. ແລ້ວ ສາມຄົນ ສາມຄົນບໍ່ເຫິງເນາະ ເພາະວ່າມັນເປັນເຮືອນໄມ້ກະບໍ່ໄດ້ອັນວ່າເຮັດແບບໃຫຍ່ປານໃດເດ້. ຫົກຕົ້ນເນາະ ເສົາເນາະ. ຫົກເສົາ ກໍພໍດີລະເນາະ. ຂະໜາດພໍດີ ເຢັນຈ້ອຍໆ ພີ່ນ້ອງເອີຍ ລົມເນາະ. ອາກາດມື້ນີ້ຝົນຕົກຢູ່ບໍ່ທາງນີ້? ຝົນຢູ່ ແຕ່ວ່າມັນບໍ່ໄດ້ອັນນັ້ນຕົກແຮງນະ ຕົກໜ້ອຍດຽວ. ເພາະວ່າທາງແລ່ນມາແຕ່ທາງພຸ້ນນະ ຝົນຕົກ. ຕົກບໍ່? ດຽວນີ້ຈະຕົກບໍ່? ຮະ? ດຽວນີ້ບໍ່? ບໍ່ ຢຸດແລ້ວ ມື້ເຊົ້ານີ້ນະ ມັນຢາກຕົກແຮງເຕີບຢູ່ເນາະ. ຕົກປ່ອຍໆ ແຕ່ວ່າກໍບໍ່ຖືວ່າອັນຕົກແບບນັ້ນເນາະ ຕົກພໍດີຮຳອັນນ່າດອກໝາກມ່ວງນະ ຄັນວ່າມີດອກໝາກມ່ວງກະ ແຕ່ປີນີ້ບໍ່ມີໝາກມ່ວງປີນີ້ເນາະ. ມີ ບໍ່ເຫັນເລີຍ. ມີແຕ່ ໂອ້ຍ ບໍ່ຫຼາຍ. ປີນີ້ເປັນບໍ່ຫຼາຍປີນີ້ນະ ເປັນພໍໄດ້ອັນວ່າກິນເລັກໆນ້ອຍໆ ມັນບໍ່ຄືປີກ່ອນໆ ປີແລ້ວນີ້ເນາະ ຊິຫຼາຍແດ່. ເອົາເນາະ ກໍຖືວ່ານອນຢູ່ນີ້ສາມຄົນໜຶ່ງ ອ້າຍລາວກໍນອນໃສກໍ ເບາະອົງຍາວ. ເຫັນໝູ່ບໍ່? ພຸ້ນບໍ່? ຫຼັງນັ້ນບໍ່? ຈັກແລ້ວ. ຮູ້ຄືກັນ ແຕ່ວ່າເພິ່ນນອນຢູ່ນີ້ ແລ້ວກໍສອງຄົນຈັກໄປນອນຢູ່ໃສ. ໄຄຢູ່ດອກເນາະ ຜູ້ຊາຍກໍງ່າຍຄືກັນ ເພາະວ່າມັນມີໝ່ອງນອນເນາະ. ຕ່າງຄົນຕ່າງໄປ. ໂດຍ ເຈົ້າໄດ້ເຄີຍໄປນອນເຮືອນໝູ່ຢູ່ບໍ່? ຫຶ? ບໍ່ເຄີຍເນາະ. ຈັກຄົນເຮືອນເຈົ້າທັງໝົດນອນຕອນນີ້? ນອນຕອນນີ້ ມີແຕ່ເອື້ອຍນ້ອງຂ້ອຍຫັ້ນແຫຼະ. ພໍ່ແມ່ເນາະ ເອື້ອຍນ້ອງ ນອນຢູ່ຫັ້ນໝົດເລີຍ. ອັນຫຼັງນັ້ນເຮືອນໃຜ ຫຼັງເຈົ້າ ເຮືອນເກົ່າເຈົ້າບໍ່? ເຮືອນ ແບບເຮືອນໝູ່ ວ່າແນວໃດ ແຕ່ປູ່ແຕ່ຍ່າ ອີ່ປຸ້ອີ່ປຸ້ຍຢູ່. ໂດຍ ແລ້ວກໍແບບມີແຕ່ພໍ່ຂ້ອຍນອນຢູ່ຫັ້ນ. ອໍ ພໍ່ນອນຢູ່ຫັ້ນ ແມ່ບໍ່ໄດ້ນອນ. ເຮືອນລູກຫຼານຫັ້ນນະ ແບບເຮືອນລູກຫຼານ ຂ້ອຍບໍ່ຈັກຊິເວົ້າເນາະ ເພາະວ່າອັນນັ້ນເດ້ ແມ່ຜູ້ທີ່ໜຶ່ງຂ້ອຍຫັ້ນລາວເສຍແລ້ວເດ້ ແລ້ວບັດນີ້ຍັງລູກລາວເດ້ ເຮືອນລູກລາວ. ອໍ ເນາະ ມື້ນີ້ກໍຊິ ເພິ່ນກໍຊິເຫຼົາໄມ້ເບິດມື້ແລ້ວມື້ນີ້ເນາະ. ແມ່ນ ເພິ່ນແລ້ວພຸ້ນແຫຼະ. ກໍໄມ້ຫຍັງນີ້ຄືຊິມາຄົບໝົດແລ້ວ ເບິ່ງໄມ້ນີ້ເນາະ ມາຄົບໝົດແລ້ວເມື່ອວານ. ດິນນີ້ຕ້ອງປັບກ່ອນບໍ່ ຫຼືວ່າຈັ່ງໃດ? ໄດ້ຍິນວ່າຊຽງວ່າເພິ່ນຊິປັບດິນຢູ່ນະ ແມ່ນບໍ່? ຕຳຖິ້ມໂລດແລ້ວຕົ້ນພ້າວເນາະ ຊິໄດ້ກິນໝາກມັນນີ້. ໄປຂຶ້ນໃຫ້ກິນໜຶ່ງກໍໄປ ໄປດາລາ ໄປ ໄປຂຶ້ນພ້າວໄປ. ດາລາໂຕນ້ອຍໆ ອັນນີ້ແຮງໂຕໃຫຍ່ກວ່າແລ້ວເນາະ. ໃຜໂຕໃຫຍ່? ນີ້ ໂຕໃຫຍ່ບໍ່? ດາລາວ່າໂຕໃຫຍ່. ໄປຂຶ້ນລອງເບິ່ງດູໄປ ສອງຄົນນີ້ ໄປຂຶ້ນໄດ້. ໃຫ້ລອງຂຶ້ນເບິ່ງ. ບໍ່ ຂຶ້ນບໍ່ໄດ້ ໜັກກົ້ນ. ບໍ່ໜັກບໍ່? ຂຶ້ນບໍ່ໄດ້ແລ້ວເນາະ ບໍ່ໄຫວເດ ອາຍຸຫຼາຍແລ້ວມັນຂຶ້ນບໍ່ໄດ້ ເຖົ້າແກ່ແລ້ວເນາະ. ບໍ່ກ່ຽວ. ເອົ້າ ເຮົາເຖົ້າແລ້ວ ຮ່າງກາຍມັນບໍ່ໄຫວເດ້ ຂຶ້ນຕົ້ນມົງຕົ້ນໄມ້ນີ້ ເຖົ້າແລ້ວ ບໍ່ໄຫວແລ້ວເນາະ. ບໍ່ໄດ້ໄປອັນນັ້ນບໍ່ມື້ນີ້? ບໍ່ໄດ້ໄປເອົາເຫື່ອເອົາແຮງບໍ່ເຈົ້າກໍໄດ້? ຝົນຕົກເດ້. ຝົນຕົກ ເອົາ ບໍ່ໄດ້ໄປ. ບໍ່ໄດ້ເອົາແຮງວ່າຊິໄປຖ່າຍໃຫ້ ແຕ່ວ່າຝົນຕົກແບບເຂົາພະລັງ. ເອົ້າ ຝົນຕົກຄັ້ງແລກເດ້ ມັນກໍ ໂອ້ ມັນເປັນຮີດເດ້. ບໍ່? ມັນເປັນຮີດແບບ ຝົນຕົກກໍຄະລຳອີກ. ແບບມັນຕົກຄັ້ງແລກເລີຍຫັ້ນນະ ແບບ ຝົນຕົກຄັ້ງແລກ ມັນກໍປຽກອັນນັ້ນເດ້ ແບບເຮົາຖາງໄຮ່ຫັ້ນເດ້ ມັນກໍປຽກພວກທີ່ວ່າຕົ້ນໄມ້ທີ່ເຮົາຖາງ. ຄະລຳ ຝົນຕົກຄັ້ງແລກນີ້ຄືຄະລຳທາງນີ້ເນາະ. ຕົກຄັ້ງແລກຄື ຕົກຄັ້ງແລກຂອງປີເລີຍ ຂອງປີນີ້ເນາະ. ໂດຍ ອໍ ເຮົາກໍເລີຍຄະລຳ ຄະລຳ. ຖ້າຕົກອີກມື້ອື່ນແມ່ນໄປໄດ້ບໍ່? ໄປໄດ້. ໄປກໍແມ່ນຂີ້ຄ້ານ. ມີແຕ່ອັນດຽວນີ້ບັດນີ້ເນາະ. ໂດຍ. ແຕ່ມື້ນີ້ນະຄະລຳແທ້. ເບິດເລີຍບໍ່ ຫຼືວ່າເປັນສະເພາະໃນໝູ່ບ້ານນີ້? ເປັນຮີດ ຄັນວ່າຮີດຄືກັນຫັ້ນ ແບບຊົນເຜົ່າລາວເທິງ ມັນກໍເປັນຮີດຄືກັນ ມັນກໍຄະລຳເບິດ. ຄະລຳເບິດເລີຍ. ອໍ ໂດຍ ນັ້ນແຫຼະ ເຮົາກະໄປແຕ່ລະໝ່ອງແຕ່ລະບ່ອນກະ ມັນກະແປກໆຢູ່ແຫຼະເນາະ. ການທີ່ວ່າເພິ່ນຖືເພິ່ນຄະລຳ ຫຼືວ່າຮີດຄອງປະເພນີຂອງເພິ່ນນີ້ເນາະ ບາງບ່ອນກະອີກແບບໜຶ່ງ ບາງບ່ອນກະອີກແບບໜຶ່ງເນາະ. ຄືວ່າອັນເອົາອັນນີ້ອອກແລ້ວກະເສຍໄກ່ບໍ່ ເຈົ້າ ເພິ່ນວ່ານະ? ໄກ່ນະ. ຮະ? ເອົາອອກເລີຍ. ບໍ່ ອັນນີ້ໄດ້ ເອົາອັນຫຍັງ ອັນນີ້ອອກແລ້ວເສຍໄກ່ແລ້ວອັນນີ້. ອັນນີ້ນະ ກະລານີ້ນະ ຕອນນັ້ນເວົ້າມື້ນັ້ນນະນະ ຄຳວ່າເອົາອອກນະ. ໂດຍ. ຄຳວ່າຮື້ອອກແບບນັ້ນເລີຍຫັ້ນນະ ເສຍໄກ່ແລ້ວວ່າ. ນະ ອາກີ ອາກີ ເຄື່ອງ ອາກີ ຈີນຈັກຮີດຳ ຝຣັ່ງ ແຕ່ວ່າບໍ່ຮູ້ຄືກັນ ເຂົາກໍບໍ່ຮູ້ຄືກັນ ເຮັດແລ້ວເຂົາອັນນັ້ນແລ້ວເຂົາມ້າງແລ້ວ ຢ້ານເຂົາຈຳແລ້ວ ບໍ່ຈັກເຂົາຈຳບອກ ໄດ້ບາງທີນະ ແບບມັນບໍ່ມີເຂົາຫັ້ນນະ ຄັນວ່າມັນມີເຂົາມັນກໍຊິຍາກ ແຕ່ອັນນີ້ແບບເຂົາບໍ່ໄດ້ໃສ່ເຂົາ ເຫັນມີແຕ່ອີ່ຫຍັງເຂົາໃສ່ ເຫັນມີແຕ່ໄມ້ອີ່ຫຍັງ ເຫຼັກເຂົາໄວ້ນັ້ນນະ ມັນກໍ ຮາກໄມ້ ມັນກໍຊິແບບ ຄືຊິຈຳຊື່ໆກໍໄດ້ດອກ ໂດຍ ເນາະ ກະຖ້າວ່າມີເຂົາກໍຊິຈ້ຳບອກຜີໄດ້ເນາະ ໄດ້ ມີແຕ່ແນວຈ້ຳບອກເນາະ ຢູ່ນີ້ເນາະ ແມ່ນ ເຮັດຜິດມັນກະເຮັດແທ້ໄດ໋ ແບບ ເປັນແນວໃດຖ້າເຮັດຜິດເອົາ ເອົາ ກະມັນກະຊິເຮັດແບບເປັນບ້າໂລດແຫຼະເນາະ ເປັນບ້າ ເປັນໄຂ້ຊີ້ບໍ່? ອໍ ແບບວ່າຄົນເຂົາບໍ່ໄດ້ຖືຮີດ ແບບຄືພວກຂ້ອຍເຂົາກໍຊິບໍ່ເຊື່ອຫັ້ນນະ ແຕ່ວ່າຄືຂ້ອຍແບບຖືຮີດແບບນີ້ມັນກໍຊິຮູ້ດີຫັ້ນນະ ວ່າມັນ ແມ່ນ ເປັນແທ້ເດ້ ເປັນແທ້ ກໍເຊື່ອຢູ່ ບໍ່ແມ່ນວ່າບໍ່ເຊື່ອເນາະ ວ່າມັນຕ່າງກັນ ມັນກໍຊິເຊື່ອຍາກໜ້ອຍໜຶ່ງຫັ້ນນະ ເຊື່ອຢູ່ເລື່ອງເຊື່ອນະເນາະ ແຕ່ວ່າບໍ່ພື້ນອັນວ່າ ບາງທ້ອງຖິ່ນເພິ່ນບໍ່ຮູ້ຫັ້ນນະ ເພິ່ນກໍບໍ່ເຊື່ອເນາະ ຄິດຫຼາຍໂພດເນາະ ທາງນີ້ ແມ່ນຢູ່ ກໍເຊື່ອຢູ່ເລື່ອງນີ້ນະ ເພາະວ່າທາງບ້ານກໍມີຄືກັນ ຍັງຈ້ຳຜີຈ້ຳຫຍັງຢູ່ ກະ ແຕ່ວ່າທາງນີ້ນະ ເວົ້າງ່າຍເປັນຫຼັກຄືອັນເລື່ອງຈ້ຳຮີດຈ້ຳຄອງເນາະ ເພາະວ່າສ່ວນຫຼາຍເພິ່ນເຮັດອີ່ຫຍັງເພິ່ນກໍມີແຕ່ຈ້ຳຜີເນາະ ຈ້ຳບອກ ຈ້ຳບອກ ຄົນຕາຍກະ ອັນວ່າ ເອົາມີຫົວກະໂຫຼກໄປ ອັນວ່າເຫັນໄປຖິ້ມ ອັນວ່າຢູ່ຫົວກະໂຫຼກຄວາຍຫັ້ນເດ້ ແບບຫາມໄປໂລດ ແມ່ນລະວະ? ຄືກັນບໍ່ຢູ່ໃນບ້ານນີ້ກະ? ຄືກັນ ບາງເຮືອນກໍຄືກັນ ບາງເຮືອນກໍຄືກັນ ບາງເຮືອນກໍ ໃນບ້ານນີ້ແບບມັນຕ່າງຮີດກັນຄືກັນເດ້ ຕ່າງຄືກັນບໍ່? ບາງເຮືອນກໍມັນຊິຕ່າງກັນອີກ ໂດຍ ບາງເຮືອນກໍຄື ບາງເຮືອນກໍບໍ່ຄືເນາະ ແຕ່ສ່ວນຫຼາຍມັນກໍຊິຄືກັນ ໜ້ອຍຊິຕ່າງ ນັ້ນແຫຼະເນາະ ເອົາ ໃກ້ຊິໄດ້ເຮືອນໃໝ່ເນາະຫຼ້າເນາະ ໂດຍ ໃກ້ຊິໄດ້ເມືອນອນເຮືອນຕົວເອງແລ້ວເດ້ນີ້ເນາະ ພໍໄດ້ເມືອນອນນຳແມ່ນຳອ້າຍເນາະ ນອນທັງໜ້າທັງຕາ ໂດຍ ບໍ່ໄດ້ໄປນອນເລີຍ ເຮືອນຂ້ອຍກໍໄດ້ເຮືອນໃໝ່ ເນາະ ຮຽນ ປ.ໃດກໍ? ຮະ? ປ.3 ປ.3 ໂດຍ ອ່ານໄດ້ບໍ່? ບໍ່ເປັນ ປ.3 ເຈົ້າໄດ້ຮຽນຮອດໃສ? ປ.5 ປ.5 ໃຄຢູ່ຮອດ ປ.5 ເນາະ ຮອດແຕ່ວ່າບໍ່ໄດ້ຈົບ ຮະ? ຮອດຊື່ໆ ບໍ່ຈົບ ໂອ້ຍ ໃຫ້ຈົບມັນກໍບໍ່ຈົບແລ້ວເນາະ ມາບຸນຮອດແຄ່ ປ.2 ເຄິ່ງໜຶ່ງ ປ.2 ຕົວະ ບໍ່ໄດ້ຕົວະ ເວົ້າອີ່ຫຼີ ເກັ່ງເນາະ ບໍ່ນະ ປ.3 ບໍ່ຮູ້ຫຍັງ ປ.3 ມັນຂຶ້ນໄປຢູ່ ແຕ່ວ່າຮຽນຮອດປະມານຊ່ຳນີ້ແຫຼະ ຊ່ວງແມງຈັກກະຈັ່ນຮ້ອງອັນນີ້ ແລ້ວກໍອອກ ຮອດເດືອນ 3 ເດືອນ 4 ບໍ່? ມັນກໍໃກ້ຊິອັນນັ້ນ ສອບເສັງ ເອົາ ກໍບໍ່ໄດ້ສອບບໍ່ໄດ້ຫຍັງ ຊ່ຳອອກກ່ອນເດ້ ມັນຮຽນບໍ່ເກັ່ງກໍໄດ້ອອກກ່ອນ ຄືວ່າຍັງໄດ້ຢູ່ອ່ານໜັງສື ຮະ? ໄດ້ບໍ່ອ່ານໜັງສື? ກະໄດ້ຖູໆໄຖໆຫັ້ນແຫຼະ ກະບໍ່ເກັ່ງເນາະ ພໍໄດ້ຢູ່ ອັນວ່າປ້າຍຕາມເສັ້ນທາງນະ ພໍອ່ານອອກຢູ່ ພໍໄດ້ແລ້ວ ຊ່ຳນີ້ນີ້ ຊ່ຳນີ້ໄດ້ ເປັນໝໍ ໂດຍ ໂດຍ ເອົາ ກໍຄືມື້ນີ້ທາງເພິ່ນຄະລຳນະ ແມ່ນບໍ່ໄດ້ໄປທາງໄຮ່ທາງສວນເນາະ ຄຳວ່າບໍ່ຄະລຳແມ່ນໄດ້ໄປເນາະ ຖ້າວ່າຕົກມື້ອື່ນນີ້ແມ່ນຂີ້ຄ້ານເນາະ ຄັນຕົກ ມື້ອື່ນແມ່ນຂີ້ຄ້ານເລີຍ ແຕ່ຕົກມື້ນີ້ ມັນຕົກແບບເທື່ອທຳອິດເລີຍຂອງປີ ມັນກໍຊິຄະລຳນີ້ ແບບໄປທາງໄຮ່ຫັ້ນນະ ແຕ່ວ່າໄປສວນຫັ້ນໄດ້ຢູ່ ຄະລຳເນາະ ປູກມັນກໍຄືຊິປູກບໍ່ໄດ້ ປູກບໍ່ໄດ້ອີກ ແຕ່ວ່າກົນຄືຊິໄດ້ຢູ່ ບາງບ້ານໄດ້ຍິນວ່າ ຫຍັງກໍ ໄປປູກມັນນີ້ກະບໍ່ໃຫ້ກິນປາແດກວ່າ ຈົນກວ່າຊິປູກມັນໄດ້ວ່າ ໄດ້ຍິນຢູ່ບໍ່? ບາງບ້ານ ບາງບ້ານກໍ ຄືບ້ານຂ້ອຍນີ້ແບບຄັນຄົນເສຍນີ້ແບບຄັນຍາດຕິພີ່ນ້ອງແບບໃກ້ຄຽງກັນເນາະ ຄັນເສຍແລ້ວແມ່ນໄປປູກບໍ່ໄດ້ ມັນຊິເໝັນເບິດ ມັນ ເໝັນເນົ່າໝົດເລີຍ ເໝັນເນົ່າ ເປັນແບບນັ້ນ ມັນເນົ່າຕອນມັນຊິອອກພຸ້ນບໍ່ ຫຼືວ່າ? ມັນເປັນໝາກແລ້ວ ເປັນໝາກ. ແບບມັນເປັນໝາກແລ້ວກໍຊ້ຳແຂນຊ້ຳຂາເນາະ ມັນກໍຊິເບິດ ມັນເນົ່າເບິດ. ແນວນີ້ເນາະ ເພິ່ນຖືກັນແນວນີ້ເນາະ. ຫຼາຍບ້ານກໍຫຼາຍ ອັນວ່າໄດ້ຍິນໄດ໋ເນາະ ບາງບ້ານກໍອີກແບບໜຶ່ງ ບາງບ້ານກໍອີກແບບໜຶ່ງ ຕ່າງກັນ. ອັນນີ້ຊົນເຜົ່າຫຍັງ ບຣູບໍ່? ຊາວບຣູເນາະ. ມັນກໍຊົນເຜົ່າບຣູເບິດ ຊົນເຜົ່າບຣູເບິດ ແຕ່ວ່າມັນຊິຕ່າງຮີດກັນ ແລ້ວກໍຕ່າງພາສາກັນອີກເດ້. ຟັງກັນບໍ່ຄ່ອຍອອກອີກບໍ່ນີ້ກະ? ບາງບ້ານກໍ ມັນກໍຊິຕ່າງພາສາ ເຮົາກໍຟັງບໍ່ອອກເດ້. ຢູ່ເມືອງນອງພຸ້ນ ຂ້ອຍກໍຍັງບໍ່ເຂົ້າໃຈປານໃດເດ້ ພາສາແບບຄົນຕິດໆໂຕເນາະ. ມັນກໍຊິຕ່າງກັນອີກ ຕ່າງກັນອີກ ທາງນັ້ນກໍໄດ້. ຕ່າງພາສາ. ໂດຍ ເອົາ ເວົ້າງ່າຍ ພາສານີ້ມັນກໍວ່າຄືກັນຢູ່ ແຕ່ວ່າຟັງບໍ່ຄ່ອຍອອກຄືກັນ. ອໍ ບໍ່ຄືກັນເດ້ ບາງຄຳກໍມັນຄືກັນ ບາງຄຳກໍບໍ່ຄືກັນ. ແຕ່ວ່າເຮົາກໍ ບາງຄຳກໍເຂົ້າໃຈຢູ່ ມັນກໍຄືກັນ. ໂດຍ ບ່າວຊຽງລາວອອກໄປແຕ່ເຫິງແລ້ວບໍ່? ບໍ່ ລາວຫາກໍອອກປະມານ 10 ນາທີນີ້ ອ້າຍອີກເຂົາ. ບໍ່? ເພາະວ່າລາວມາອັນນ່າ ໃຫ້ຊ່າງເພິ່ນເຮັດແຕ່ເຊົ້າພຸ້ນເນາະ. ແຕ່ວ່າເລື່ອງເຂົ້າເລື່ອງນ້ຳນີ້ ເພິ່ນມາກິນເຮືອນໃຜເຮືອນມັນບໍ່? ບໍ່ລະ ປີນີ້ລາວກິນຢູ່ນີ້. ເຂົາສຽງຊື້ໃຫ້ອາຫານ. ແຕ່ລາວເອົາເຂົ້າມາແຕ່ເຮືອນ. ເອົາເຂົ້າເພິ່ນເອົາມາແຕ່ເຮືອນ. ອັນບໍ່ ເພິ່ນບໍ່ຄ່ອຍຍາກນຳປານໃດດອກໂຕນີ້ເນາະ ເພິ່ນຈະຫໍ່ເຂົ້າຫໍ່ນ້ຳມາ. ຄ່າຊ່າງເທົ່າໃດ ຍັງ ບ່າວບຸນຍັງບໍ່ໄດ້ຮູ້ເລີຍ ເຈົ້າຈັກຢູ່ບໍ່? ຮະ? ຈັກຢູ່ບໍ່ ຄ່າຊ່າງ ຄ່າຈ້າງ? ຄ່າຈ້າງ? ຄ່າຈ້າງຊ່າງນີ້ນະ. ຈັກເລີຍ. ບໍ່ຮູ້ບໍ່? ລືມຄືກັນ ຈັກເທົ່າໃດ. ໂດຍ ບ່າວບຸນກໍລືມຖາມບ່າວຊຽງເນາະ. ຖາມໃໝ່. ຮະ? ຖາມໃໝ່ ຖາມມື້ແລງກໍໄດ້. ເນາະ ໄປໂຮງຮຽນຈັກໂມງນີ້ລະ? ຄືຊິບໍ່ໄດ້ໄປແລ້ວ ແມ່ນ 2 ໂມງແລ້ວບັດນີ້. ຈັ່ງວ່າ ໃສລະ ບໍ່ເຫັນຊ້ຳ. 2 ໂມງແລ້ວບໍ່ຈ້າ? ແມ່ນ 2 ໂມງ. 2 ໂມງ. 2 ໂມງ. ຊິເຂົ້າຫ້ອງ ຮະ? ຍັງທັນຢູ່ ຄັນໄປ. ໄປໂຮງຮຽນຢູ່ໃສ? ບ້ານເກັງຫຼວງພຸ້ນ. ເອົ້າ ເຂົ້າບ້ານເກັງຫຼວງແມ່ນບໍ່? ຢູ່ບ້ານນີ້ບໍ່ມີ? ບໍ່. ມັນເປັນແນວໃດ? ມັນເປັນບ້ານນ້ອຍບໍ່? ຄືຈັ່ງວ່າບໍ່ມີໂຮງຮຽນ? ໂອ້ ປະມານສີ່ຫ້າບ້ານກໍໄປຮຽນຢູ່ບ້ານເກັງຫຼວງເບິດ. ມີແຕ່ໂຮງຮຽນດຽວຫັ້ນເດ້ ມີແຕ່ໝ່ອງດຽວຫັ້ນໂຮງຮຽນ. ເຈົ້າກໍໄປຮຽນແມ່ນບໍ່? ແມ່ນ ຍ່າງໄປແຫຼະ ຕອນນັ້ນໄປຮຽນຍ່າງໄປ. ເລິກເຕີບໄດ໋ເນາະ. ມີເດ້. ຮະ? ເກັງຫຼວງຕິດທາງນີ້ເດ້ ໄປ. ກໍແມ່ນ ມັນມີປ່າ ເຂົາ ແຕ່ວ່າອັນໂຮງຮຽນເຂົ້າໄປເລິກເຕີບໄດ໋ເນາະ. ມັນກໍບໍ່ໄດ້ເລິກນະ ແຕ່ທາງໃຫຍ່ກໍປະມານ 500 ແມັດບໍ ປະມານນັ້ນນະ. ເພາະວ່າເຄີຍເຂົ້າໄປຢູ່ ເຂົ້າໄປແລ້ວມັນຢູ່ຊ້າຍມືບໍ່? ແມ່ນບໍ່? ຢູ່ຂວາມື ຄັນເຮົາໄປນີ້ມັນກໍຢູ່ຂວານັ້ນ. ແມ່ນບໍ່? ແມ່ນ. ເພາະວ່າເຄີຍເຂົ້າໄປເທື່ອໜຶ່ງ. ມັນມີປ້າຍໂລດນະ ທິດທາງໃຫຍ່ ມັນໄປໃນໂຮງຮຽນ. ບໍ່ ອັນວ່າໂຮງຮຽນນະ ເຮົາ ຫຼັງຈາກທີ່ວ່າເຮົາເຂົ້າບ້ານແລ້ວ ມັນຊິຢູ່ຂວາມືແມ່ນບໍ່? ເລີຍປ່າໄມ້ບິກໄປນະ. ບໍ່ ບໍ່ແມ່ນອີກບໍ່? ຄົນລະໂຮງຮຽນບໍ່? ອັນນັ້ນບ້ານເກັງຫຼວງໃນນີ້ ບ້ານເກັງຫຼວງນອກນີ້. ອໍ ເກັງຫຼວງນອກບໍ່? ອໍ ນັ້ນໃນ ອັນນີ້ນອກ. ເອີ ຕິດທາງໃຫຍ່ ທາງຫຼັກ 9 ນີ້ເລີຍເດ້. ບໍ່ເຄີຍເຫັນບໍ່ປ້າຍ? ເຫັນຢູ່ເນາະ. ເອົ້າ ຄິດວ່າມັນເປັນບ້ານດຽວກັນເດ້. ເກັງຫຼວງໃນ ເກັງຫຼວງນອກ ເກັງຫຼວງເໜືອ. ນອກໃນເນາະ. ເອີ ມັນມີສາມສີ່ເກັງຫຼວງພຸ້ນ. ໂດຍ ແຕ່ວ່າມັນຊິຕັ້ງຢູ່ທາງນອກ. ຫຼາຍແກ້ງຂະໜາດເນາະ ຫຼວງນີ້ກໍໄດ້. ມີແຕ່ຊື່ດຽວ. ເກັງຫຼວງນອກ ເກັງຫຼວງໃນເນາະ. ໃສ ຢູ່ເຮືອນຈັກຄົນເຈົ້າມື້ນີ້? ເຂົາເບິດໄປຫຼິ້ນເດ້. ເບິດໄປຫຼິ້ນເນາະ. ມື້ນີ້ມື້ຄະລຳເດ້ ຕ້ອງໄປຫຼິ້ນມື້ນີ້. ເບິດໄປຫຼິ້ນ. ຮະ? ເອີ ພັກເນາະ. ມື້ຄະລຳ ມື້ພັກເດ້ມື້ນີ້. ຝົນຕົກເດ້. ໂດຍ ມື້ອື່ນກໍໄປຄືເກົ່າ. ໃຫ້ດອກເນາະ ພັກອັນຊົນຍາມນີ້ມັນກະ ມັນບໍ່ຄ່ອຍມີຝົນ ອີ່ຫຍັງກໍຊິສະບາຍຢູ່. ນີ້ກະເຮືອນນ້ອຍ ພໍໄດ້ພັກພິງກ່ອນເນາະ. ມີກະຕ໊ອບນ້ອຍນີ້ ພໍໄດ້ນອນກ່ອນ. ເອົາ ສຽງກົບສະໜັ່ນຢູ່ທາງນັ້ນກໍໄດ້ ສອງໂຕ ສາມໂຕ. ໂອ້ ສຽງດັງອີ່ຫຼີພີ່ນ້ອງເອີຍເນາະ. ໄປ ພາຍ່າງເບິ່ງດູ ສອງຄົນເຈົ້ານະ. ເອີ ໄປຍ່າງ. ເອີ ໄປເບິ່ງຊ່າງເພິ່ນເຫຼົາໄມ້ນີ້. ເນາະ. ນີ້ເຫັນປະ ຍ່າງມາເບິ່ງຈັກເລັກຈັກໜ້ອຍນະເນາະ ມັນນັ້ນ ສຽງມັນດັງພີ່ນ້ອງ. ໂອ້ ງາມເນາະ ໄມ້ເນາະ. ໂອ້ ເສົານີ້ງາມເລີຍໂຕນີ້ເນາະ ໄມ້ຫຍັງນີ້ນະ? ໄມ້ຫຍັງ? ໂຕນີ້ກໍງາມຢູ່ເນາະ ໜັກຢູ່. ໂດຍ ງາມ. ຊິເລົາໄມ້ໃຫ້ແລ້ວກ່ອນໄດ໋ເນາະ ຈັ່ງອັນນ່າ ອັນວ່າບາກເສົາບໍ່ ຫຼືວ່າ ກົບໄມ້ແລ້ວກໍຈັ່ງບາກເສົາເຮັດໄປເລີຍເດີ. ອໍ ຕັ້ງໝ່ອງເກົ່າເລີຍເນາະ. ເພິ່ນກຳລັງເລົາໄມ້ ຄຶ້ມຟ້າຄຶ້ມຝົນມາແລ້ວເນາະ. ໄດ້ແລ້ວພີ່ນ້ອງເອີຍ ເຮືອນນ້ອງລາລາເນາະ ສຽງດັງແດ່ເນາະ. ໃຫ້ດອກ ເພິ່ນກໍພັກກິນເຂົ້າກິນນ້ຳ ລຸຍຕໍ່ເລີຍເນາະ. ໂດຍ ຂອບຄຸນກັນເລີຍ ແວະເຂົ້າມາເບິ່ງກ່ອນ ພໍດີຊື້ນັອດມາໃຫ້ນ້ອງບຸດເພິ່ນ ແລ້ວກໍແວະເຂົ້າມາຫາຊື້ນັອດ ໃຊ່ກໍ ຖາມດາລາວ່າຊິໄປຮຽນບໍ່? ໂອ້ ຊິໄປແລ້ວບໍ່ອີ່ຫຼ້າ? ແມ່ນ ຊິໄປລະ ໄປແລ້ວແຫຼະຊັ້ນເນາະ. ແລ້ວບ່າວກໍຊິພາໄປອັນນັ້ນຄືກັນ ໄປເບິ່ງລົດກ່ອນເນາະ ພໍດີຊິຊື້ລົດໃຫ້ເຄື່ອງແຫຼະ ເພິ່ນກຳລັງມາສົ່ງເນາະ. ໜີບໄປກ່ອນເນາະ ໄປໂຮງຮຽນຕິລະ ຍ່າງໄປເນາະ. ໂອ້ຍເນາະ ຈະບໍ່ໄປຮຽນອີກບໍ່? ໄປຈົບ 3 ປີແລ້ວ ບໍ່? ໂອ້ ສຽງດັງ ມາ ມາພີ້ປະເນາະ ສຽງມັນດັງໂພດ. ໄປວ່າແລ້ວບໍ່ໄດ້ຍິນດອກສຽງດັງ. ສຽງດັງແອດໆຢູ່ພີ່ນ້ອງເອີຍ ກົກໄມ້ກົກຕອກຢູ່ເນາະ. ແຟນກໍປິດ ນີ້ວ່າລະ ອັນເພິ່ນນັ່ງກິນເຂົ້າຢູ່ນີ້ບໍ່ກີ້ນີ້ນະ? ໃຜ? ອັນຊ່າງນະ ບໍ່ ເຂົາເປັນຢູ່ນັ້ນແຫຼະ ປ້າເອີຍ ນີ້ເນາະ ບ່ອນຢູ່ບ່ອນນອນ 2 ໂມງ ກໍບໍ່ມີຫຍັງ ໃກ້ 2 ຂ້ອຍຍັງບໍ່ນອນໄຂ່ຢູ່ນີ້ ແຕ່ໃກ້ 3 ຂ້ອຍບໍ່ນອນໄຂ່ຕົວປ້າຫອຍ. ຜູ້ນີ້ນະນ້ອງເຈົ້າບໍ່ ນ້ອງຫຼ້າເຈົ້າບໍ່? ເຈົ້າພາດໂຮງຮຽນ ພາດອີກສອງ ກໍຖ່າຍລະຄາດ ໄວ້ແຕ່ບາງອາທິດເກລະຄາດນີ້ ຢາຄາດໄອ້ເບີນີ້ໃຫ້ໄປ ປ້າຮຽນຮອດເບີ 2 ໂມງ ມັນເຂົ້າຢູ່ຫ້ອງ 2 ໂມງນະເຂົ້າຫ້ອງ ເຂົ້າຫ້ອງກໍເຂົາບໍ່ໃຫ້ດອກ ເພາະວ່າມັນຫາກະໃກ້ 3. ໄປໄດ້ຢູ່ດອກ ຊິເປັນຫຍັງ. ໄປຮຽນໂລດເນາະ. ຍ່າງໄປເບິດສອງເລີຍບໍ່? ກໍອັນນັ້ນນ້ອງຂ້ອຍຂັບລົດໄປ ລົດນີ້ບໍ່? ເອີ ອໍ ຊ້ອນໄປນຳກັນບໍ່? ໃຄຢູ່ເນາະ ມີລົດຂີ່ໄປຢູ່. ປ້າຕະເບີນ ນີ້ປ້າມີຂາດ ໄປຖາມວ່າຂາດຫຼືວ່າໄປ ຫຼືວ່າໄປ. ຕອນເຈົ້າໄປກໍຍ່າງໄປບໍ່ ຫຼືວ່າຂີ່ລົດ? ຕອນຂ້ອຍຫັ້ນຍັງບໍ່ມີຫຍັງ ມີແຕ່ຍ່າງກັບໝູ່ຫັ້ນແຫຼະ. ເລາະໄປ ໂອ້ ແດດກະຍ່າງຕາມທາງຫັ້ນແຫຼະ. ບໍ່? ຍັງດີຢູ່ເນາະ ໄດ້ຮຽນເນາະ. ໄກກະຍ່າງໄກເຕີບໄດ໋ຜູ້ ໄກຢູ່ເນາະ. ແຕ່ວ່າມັນຂຶ້ນພູ ຂຶ້ນພູໄປອີກເນາະ. ໄປກັບຫໍ່ເຂົ້າໄປເລີຍເນາະ. ບໍ່ໄດ້ເອົາເຂົ້າໄປບໍ່? ຕອນທ່ຽງກໍມາ ແລ້ວກໍໄປອີກ. ແມ່ນວ່າຢ່າຂີ້ຄ້ານຍ່າງກັບໄປກັບມາ. ບໍ່ ແຮງດຸ ມີໝູ່ຫຼາຍຄົນໄປ ແຮງມ່ວນບໍ່? ແຮງມ່ວນ ແຮງມ່ວນ. ແຕ່ວ່າມັນກະຊິຍາມຝົນກໍລຳບາກຫັ້ນແຫຼະ ຍາມຝົນຍາມແດດ. ໂດຍ ໂດຍ ຜູ້ໄປແລ້ວເນາະ ນ້ອງສາວຫຼ້າພຸ້ນເນາະ. ໂດຍ ຄືບໍ່ຄືກັນ? ມັນກໍຕ່າງກັນແຫຼະ. ບໍ່ ແຕ່ເກົ່າມັນຕ້ອງຄ້າຍໆກັນໄດ໋ ນີ້ກໍບໍ່ຄ່ອຍຄືເນາະ. ໂອ້ ອັນນັ້ນຍັງນ້ອຍ ຂ້ອຍພັດໃຫຍ່ເຖົ້າແລ້ວ. ໃຫຍ່ເຖົ້າແລ້ວບໍ່? ໂດຍ ແມ່ນດີບໍ່ ເພິ່ນວ່າອັນຢູ່ພີ້ 20 ປີແລ້ວ ອັນຫາວ່າອັນຜູ້ບ່າວບໍ່ມັກ? ໂອ້ ກະອີງຕາມຫັ້ນແຫຼະ. ເອົ້າ ເພິ່ນວ່າເຖົ້າ ເພິ່ນວ່າ ເຖົ້າ. ແມ່ນດີບໍ່ນີ້ນະ? ຊິຖາມແຕ່ລະບ້ານ ແຕ່ລະບ້ານນີ້ນະ ຢາກຖາມຈັກ ມັນກໍແມ່ນຫັ້ນແຫຼະ ເຖົ້າແຫຼະ ເຂົາວ່າແບບອາຍຸ 17 18 ແບບເຫັນໂຕເຮົາໃຫຍ່ຫັ້ນນະ ເຂົາກໍຊິວ່າເຮົາເຖົ້າໂລດເດ້ ໂຕເຮົາໃຫຍ່ ໂຕ ຄຳໂຕນ້ອຍຊີ້ນະບໍ່ເປັນຫຍັງບໍ່? ກໍບໍ່ ແບບ ເຮົາຮຽນເຮົາດົນເດ້ ມັນກໍເຂົາເອີ້ນເຖົ້າແລ້ວນະ 17 18 ຍັງບໍ່ທັນເອົາຜົວ 19 ເຂົາເວົ້າເລີຍ ໄທບ້ານເອງ ເຂົາເວົ້າເອງ. ໂດຍ ໄປຊັ້ນເນາະ ບ່າວບຸນກໍຊິອອກກ່ອນໄດ໋ ພໍດີແວະເຂົ້າມາ ໄປຊື້ອັນນ່າ ຫາຊື້ນັອດໃຫ້ເຮືອນນ້ອງບຸດ ກໍເລີຍແວະເຂົ້າມາເບິ່ງກ່ອນ ບໍ່ໄດ້ຊື້ຫຍັງມາຊ້ຳມື້ນີ້. ໂດຍ ບໍ່ເປັນຫຍັງ. ພໍດີແວະແລ່ນໄປເບິ່ງລົດກ່ອນພີ່ນ້ອງເອີຍ ເພິ່ນມາສົ່ງລົດນະເນາະ. ດຽວຈັ່ງໃດກະມື້ໜ້າພຸ້ນນະມາໃໝ່ເນາະ. ມາມື້ໃໝ່ກະບາງເທື່ອກະບໍ່ໄດ້ພໍ້ເນາະ ໄປໄຮ່ໄປສວນ ມື້ອື່ນ. ເຂົາໄປແຕ່ຕອນເຊົ້າ ໄປຫາໄຮ່ນີ້ ໄປແຕ່ຕອນເຊົ້າ ຕອນແລງບໍ່ໄດ້ໄປ. ໄປແຕ່ຕອນເຊົ້າ ເຝົ້າເຮືອນກໍ ເຝົ້າເຮືອນແບບ ວ່າມັນແດດເນາະ ກໍມັນແດດແດ່. ແດດກໍບໍ່ໄດ້ແດດຫັ້ນນະ ແຕ່ວ່າແບບບໍ່ມີຄົນຢູ່ເຮືອນ ແບບຕອນແລງອີ່ພໍ່ກໍຊິໄປລ້ຽງງົວຫັ້ນນະ. ລ້ຽງງົວພ້ອມ? ພໍ່ ພໍ່ແມ່ນ. ງົວຈັກໂຕ? ຫຼາຍຢູ່ບໍ່ງົວ? ບໍ່ ສາມໂຕ ສີ່ໂຕນີ້. ຍາມນີ້ກໍໄດ້ລ້ຽງເນາະງົວເນາະ? ລ້ຽງຕະຫຼອດ. ບໍ່ໄດ້ປ່ອຍ? ແບບເຂົາເຮັດສວນມັນສວນກ້ວຍເດ້ ມັນກະບໍ່ຄືແຕ່ກ່ອນເນາະ ເຂົາເຮັດແຕ່ໄຮ່ ຍາມນີ້ກະຊິປ່ອຍເລີຍ. ອັນນີ້ຄັນມັນປ່ອຍມັນຊິເຂົ້າກິນມັນເນາະ. ນີ້ເຂົາກໍ ໂອ້ ເຂົາກໍຊິເອົາຜ້າແລ້ວ ຜ້າພັນງົວຫັ້ນບໍ່? ຜ້າພັນງົວແຫຼະ ບາງທີເຂົາກໍຊິເຮັດອີ່ຫຍັງໃຫ້ກັບດັກເນາະ ກໍມີ ກັບດັກງົວໃຫ້ລົ້ມ ລົ້ມກໍຕາຍແລ້ວເຂົາກໍກິນ. ມີບໍ່? ເຄີຍມີບໍ່? ມີ ແບ້ກັບເຂົາຍັງຜ້າພັນຢູ່ ເອົາຜ້າພັນແບ້ຈົນເລືອດອອກ. ໂດຍ ໂດຍ ໄປສາວບ່າວບຸນໄປກ່ອນເດີຊັ້ນເດີ ໂດຍ ຢູ່ດີມີແຮງ. ສະບາຍດີເດີນ້ອງ. ສະບາຍດີ. ໄປກ່ອນບັດນີ້ເນາະ ພໍດີທັງອັນນ່າ ໝູ່ໂທຕາມຢູ່ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ອອກກ່ອນບັດນີ້ ທາງເພິ່ນມາແລ້ວ. ເອົາ ຈັ່ງໃດກະຕິດຕາມຮັບຊົມໄປນຳກັນວ່າຊິໄດ້ຍົກຍໍມື້ໃດພີ່ນ້ອງເນາະ ຊ່າງເພິ່ນກຳລັງເລັ່ງຢູ່ເນາະ. ໄປເລີຍພີ່ນ້ອງ ສະບາຍດີເດີ ຄຶ້ມຟ້າຄຶ້ມຝົນ ບາຍບາຍ.